ມາອັບເດດຊີວິດປະຈຳວັນຢູ່ຄົນດຽວເນາະ, ບໍ່ມີແມ່ຄົວເນາະ, ມີແຕ່ພໍ່ຄົວຄົນດຽວ. ເພາະວ່າຫາກໍຊື້ໝໍ້ສຸກີ້ເນາະ, ໝໍ້ສຸກີ້ມື້ນີ້ ຊື້ໝໍ້ສຸກີ້ ເພາະວ່າປົກກະຕິຈະຊື້ກິນ ແຕ່ວ່າມັນແພງໂພດ ຢູ່ວຽງ ຊື້ບໍ່ລອດດອກ. ມື້ນີ້ພະເອກຂອງເຮົາ ເມນູຂອງເຮົາກໍມີໄຂ່ນ້ຳເນາະ, ໄຂ່ນ້ຳ ເພື່ອຈະທອດ ອັນນີ້ມັນຈະທອດໄຂ່ນ້ຳເນາະ. ແລ້ວກໍຈຸດທີສອງ ມັນຈະມີອັນນ່າ ນ້ຳມັນພືດ ແລ້ວກໍໝູກະທະ. ລອງເບິ່ງນຳກັນເນາະ ວ່າມັນຈະກິນໄດ້ບໍ່ ຫຼືວ່າກິນບໍ່ໄດ້ເນາະ, ເຮົາມາເບິ່ງນຳກັນ ໄປເລີຍ. ນີ້ ອັນນີ້ແມ່ນເຄື່ອງປຸງເຄື່ອງຫຍັງບໍ່ມີເດີ, ມີແຕ່ນ້ຳມັນພືດນີ້ແຫຼະ ແລ້ວກໍໃສ່ໄຂ່ນີ້ ເພາະວ່າເຄື່ອງປຸງມັນຈະມີຢູ່ໃນນີ້ແລ້ວ. ຕອນເຮົາຕາກແຫ້ງນັ້ນ ເຮົາຈະໄດ້ປຸງຢູ່ນີ້ແລ້ວ. ໃສ່ໄດ້ບໍ່? ໃສ່ເລີຍບໍ່? ເດ້ ໄຟແຮງເກີນໄປບໍ່ວະ? ເຮີ້ຍ ກິນໄດ້ບໍ່ເນ່ຍ? ເຮ້ຍ ໄໝ້ ເບິ່ງໄໝ້ ເຮ້ຍ ບໍ່ແລ້ວນີ້ນະ. ເອົາໃໝ່ ເອົາໃໝ່. ໂອ້ ບໍ່ໄດ້ເຕ ແມ່ຄົວເຈົ້ານີ້ນະ. ເຮ້ຍ ເອົາໃໝ່ ເອົາໃໝ່. ມັນດັບເອງຫວາ ຈັ່ງໃດວະ? ເອົາມືຊະ. ເຮີ້ຍ ທຳໄມຄືບໍ່ຮ້ອນແທ້ວະ?